ທັກທາຍສະບາຍດີທຸກຄົນ. ສຳລັບມື້ນີ້ຈະພາທຸກຄົນໄປຊົມບັນຍາກາດຂອງການຝຶກອົບຮົມໃນການຈັດລາຍການກ່ຽວກັບໂທລະໂຄ່ງຂັ້ນບ້ານ, ການໂຄສະນາສື່ຕ່າງໆ, ຂ່າວຕ່າງໆ ພາຍໃນບ້ານເປົ້າໝາຍຂອງເມືອງເຊໂປນ ແລະ ເມືອງນອງ. ສຳລັບຜູ້ໃຫ້ທຶນໃນຄັ້ງນີ້ແມ່ນທາງໂຄງການ ບິສລາວໂປຣເຈັກ ຫຼືວ່າໂຄງການລາວເກົາຫຼີ ສົມທົບກັບກະຊວງສຶກສາທິການ ແລະ ກິລາ. ສຳລັບກອງປະຊຸມດັ່ງກ່າວແມ່ນຈັດຂຶ້ນຢູ່ທີ່ພະແນກສຶກສາທິການ ແລະ ກິລາແຂວງ ທີ່ຫ້ອງປະຊຸມໃຫຍ່ຊັ້ນ 2. ຝາກໝູ່ເພື່ອນທຸກຄົນ ກົດໄລ ກົດແຊ ກົດ Subscribe ໃຫ້ແດ່ເດີ. ຫຼືວ່າກ່ຽວກັບວຽກງານສຸຂະພາບສາທາ ຫຼືວ່າວຽກງານຕ່າງໆ ເປັນລາວແດ່ແລ້ວ ແຕ່ວ່າບາງທ່ານກໍເປັນອາສາສະໝັກ. ຂໍອະນຸຍາດຝາກຄຳນຳພີ່ນ້ອງເຮົາຫຼາຍໆເດີ. ເປັນຈັ່ງໃດ ມາເວົ້າໃນມື້ນີ້ ຈະມີຫຼັກໆເລີຍ ຈະເອົາບອກນັ້ນເອງ ເຊິ່ງວ່າເພິ່ນເດີນທາງມາຈາກທາງໄກສົມຄວນ. ຄັນວ່າເນາະວ່າຢາກຈະໃຫ້ເພິ່ນມາ ມີປົກກະຕິແດ່ ກະມີຄັນຖ້າໄປຮຽນແດ່ ຈະເດັກ ສະບາຍດີ ມາຮັບເຊີນເພິ່ນຈາກເມືອງເຊໂປນ ໄປອົບຮົມທາງພໍ່ແມ່. ແລ້ວກະແນະນຳບ້ານນາຄືເດ ວ່າຫ້ອງນ້ຳເປັນແນວໃດແດ່ເນາະ. ເປັນຫຼັກແລ້ວເນາະ ກະຕອນນັ້ນເລື່ອງວ່າ ເອົ້າ ເຊື່ອ ໂອ້ຍ ບໍ່ກ້າ ຢາກໄປໂຮງຮ່ຳໂຮງຮຽນ ບັດນີ້ເຂົາບອກ ຂະຫຍາຍມາຫາທຸນໃຫ້ ມາຫາຄອນ ມາຫາຄອນ ບາງຄົນກໍຈະຂຶ້ນໄປຮຽນ ບາງຄົນກໍ ຂ່າວ ພີ່ນ້ອງທາງບ້ານຜູ້ໄທ ກະສະບາຍດີ ໂຄສົກສາວສຸກ ອາຍຸ 17 ປີເດີ ແມ່ນ້ອງເປັນໂຄສົກລຸ້ນໃໝ່ເລີຍ. ສະບາຍດີນ້ອງສຸກ. ສະບາຍດີ. ມາຈາກບ້ານພູໄທເມືອງນອງ ບ້ານພູໄທເມືອງນອງ ແຂວງສະຫວັນນະເຂດເຮົານີ້. ເຊິ່ງວ່າມື້ນີ້ເນາະ ນ້ອງສຸກເພິ່ນກະໄດ້ມີໂອກາດມາເປັນໂຄສົກຝຶກຊ້ອມ ເພື່ອທີ່ຈະໄປເຮັດວຽກກ່ຽວກັບໂທລະໂຄ່ງຢູ່ທາງບ້ານເພິ່ນ. ເຈົ້າ ນ້ອງສຸກ ສຳລັບຢູ່ທາງບ້ານເຮົາ ເປັນແນວໃດແດ່ ລູກຫຼານເພິ່ນໄປໂຮງຮ່ຳໂຮງຮຽນ? ບາງຄົນກໍໄປ ບາງຄົນກໍບໍ່ໄປ ບາງຄົນທາງຄອບຄົວກໍທຸກຍາກ ຂາດໆເຂີນໆ ບໍ່ມີເງິນຊິສົ່ງເສີມລູກຫຼານໃຫ້ໄປຮຽນ. ບາງຄົນກໍຢາກຮຽນ ແຕ່ພໍ່ແມ່ໃຫ້ເອົານ້ອງຊ່ວຍວຽກເຮືອນ ເຮັດໄຮ່ເຮັດສວນ. ເຈົ້າເນາະ ອັນເພິ່ນເວົ້າສູ່ຟັງເລັກໆນ້ອຍໆເນາະ ກ່ຽວກັບເລື່ອງການໄປໂຮງຮ່ຳໂຮງຮຽນເນາະ ການທີ່ໄປໂຮງຮຽນແດ່ ໄປຍິງບໍ່ມັກເຂົ້າໂຮງຮຽນສຳລັບຜູ້ຊາຍ. ເຈົ້າ ອັນນີ້ກໍຄືຢູ່ທາງບ້ານພູໄທເດີ. ສຳລັບເດັກນ້ອຍຜູ້ຊາຍເນາະ ທາງບ້ານພູໄທນີ້ ມັກແຕ່ຍິງແບບຍິງຢູ່ ຫາຢູ່ຫາກິນເກັ່ງ ກໍເລີຍບໍ່ຄ່ອຍໄດ້ໄປໂຮງຮຽນ. ແລ້ວບັດນີ້ສຳລັບນ້ອງໆ ນັກຮຽນຜູ້ຍິງທາງບ້ານເຮົາ ຂອງຜູ້ຍິງ ບໍ່ມັກຊິໄປເນາະ ບໍ່ມັກພໍ່ແມ່ໃຫ້ເຂົ້າໂຮງຮຽນ. ຂໍຂອບໃຈທຸກທ່ານທີ່ຮັບຊົມການຝຶກອົບຮົມໃຫ້ຄວາມຮູ້ການເປັນດີເຈໂທລະໂຄ່ງຂັ້ນບ້ານ. ສຸດທ້າຍນີ້ຂໍຂອບໃຈ.